ອານຸວົງຟາມ ຫຼື ສວນສັດຫຼັກ 21 ຢູ່ທີ່ນະຄອນຫຼວງວຽງຈັນ ແມ່ນໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ ຊຶ່ງມີກວາງຈຳນວນຫຼາຍ ໃຫ້ໄດ້ໄປທ່ຽວຊົມແບບໃກ້ຊິດ. ໄປເບິ່ງພາບບັນຍາກາດພ້ອມກັນ. ນີ້ແມ່ນຟາມອານຸວົງ ຫຼື ຫຼາຍຄົນມັກເວົ້າກັນວ່າ ສວນສັດຫຼັກ 21 ເຊິ່ງຕັ້ງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນພວມເປັນທີ່ໜ້າສົນໃຈຂອງນັກທ່ອງທ່ຽວ, ໂດຍສະເພາະລູກຫຼານເດັກນ້ອຍແມ່ນມັກຫຼາຍ ເພາະມີກວາງເປັນຈຳນວນຫຼາຍໃຫ້ໄດ້ທ່ຽວຊົມ, ເຊິ່ງປັດຈຸບັນມີທັງໝົດ 100 ກວ່າໂຕ ແລະ ໃນເວລາທີ່ພວກເຮົາຍ່າງໄປໃກ້ ກວາງຈະຍ່າງມາຫາ, ເຊິ່ງສາມາດໃຫ້ອາຫານພວກມັນໄດ້. ສິ່ງປະທັບໃຈທີ່ສຸດອີກຢ່າງໜຶ່ງ ແມ່ນເວລາທີ່ພວກເຮົາຍ່າງຫຼິ້ນຢູ່ໃນຟາມ ຫຼື ກິນອາຫານຢູ່ ແມ່ນຈະມີກວາງ ແລະ ກະຕ່າຍ ພ້ອມນົກກະຈອກເທດ ຈະຍ່າງເຂົ້າມາຫາພວກເຮົາ, ມາໃຫ້ເດັກນ້ອຍໄດ້ຢອກຫຼິ້ນຢ່າງມ່ວນຊື່ນ, ເນື່ອງຈາກວ່າເພິ່ນບໍ່ໄດ້ຂັງໄວ້ໃນຄອກ, ແຕ່ລ້ຽງແບບປ່ອຍໄປຕາມທຳມະຊາດ, ເຮັດໃຫ້ສັດໄດ້ຍ່າງໄປມາຢູ່ພາຍໃນຟາມທີ່ມີຂະໜາດກວ້າງຂວາງ ແລະ ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດກັບສັດຊະນິດຕ່າງໆຢ່າງໃກ້ຊິດ, ສົມກັບວ່າໄດ້ມາທ່ຽວສວນສັດແທ້ໆ. ເຊິ່ງເດັກນ້ອຍແມ່ນມັກຫຼາຍທີ່ສຸດ ເພາະໄດ້ຈັບໂຕກວາງ ແລະ ນົກກະຈອກເທດແບບໂຕເປັນໆ ແລະ ຍັງໄດ້ຢອກກັບໂຕກະຕ່າຍນຳອີກ. ນອກຈາກນີ້ແລ້ວ, ພາຍໃນຟາມກໍຈະມີລົດນຳທ່ຽວ ພາພວກເຮົາເລາະຊົມສວນທີ່ກວ້າງຂວາງ, ພາໄປໃຫ້ອາຫານກວາງ, ອາຫານປາ ແລະ ນົກຍູງທີ່ພວມລ້ຽງຢູ່ພາຍໃນຟາມອີກດ້ວຍ.